ປະ ພີ່ນ້ອງເອີຍເນາະ ເປັນຈັ່ງໃດທຸກຄົນ ໄດ້ໄປເບິ່ງຄລິບເມື່ອວານນີ້ ໂອ້ ເນາະ ຖືວ່າເຂດຂອງການຊ່ວຍເຫຼືອ ເກີດເຫດມີປາກມີສຽງພີ່ນ້ອງເນາະ ເກືອບມີມວຍກັນເກີດຂຶ້ນ ໃຄແຕ່ວ່າບ່າວຈິດຫ້າມທັນພີ່ນ້ອງເອີຍ. ມາຫຍັງ? ມາຫຍັງດຽວນີ້? ມາຫາເຫ້ຍບໍ່? ບໍ່ຕ້ອງມາ ບໍ່ຕ້ອງມາ. ມາຫາສະແຕັກບໍ່ ມາແບບນີ້ ສັດຝາພີ່ນ້ອງ ຕຳເລີດ. ໂອ້ ໄດ້ເບິ່ງຄລິບກະ ພີ່ນ້ອງເອີຍເນາະ ແບບນີ້ກໍມີເນາະ. ເອົ້າ ພີ່ນ້ອງ ກາບທັກທາຍສະບາຍດີ ສະຫວັດດີ FC ຂອງຕຸສິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ພາຍໃນ ແລະກະຢູ່ຕ່າງປະເທດເດີພີ່ນ້ອງ ໂດຍສະເພາະກະເປັນພີ່ນ້ອງຢູ່ທາງຝັ່ງໄທນີ້ແຫຼະພີ່ນ້ອງເອີຍ. ປ້າ ພີ່ນ້ອງເອີຍເນາະ ເກືອບມີມວຍເກີດຂຶ້ນເມື່ອວານນີ້ ເຫັນຄລິບຫຼາຍຄລິບ ຫຼາຍຄົນເອົາລົງພີ່ນ້ອງເອີຍ ກະອົດສົງໄສບໍ່ໄດ້ວ່າມັນເກີດຫຍັງຂຶ້ນ ຄືເປັນຈັ່ງຊີ້ພີ່ນ້ອງເອີຍເນາະ ຄືເປັນຈັ່ງຊີ້ ຄືເປັນແນວນີ້ເນາະ. ອັນນີ້ບໍ່ ຄົນທີ່ວ່າທຸກຍາກ ເມື່ອກ່ອນຄອບຄົວທຸກຍາກ ແລະກະຢູທູບເບີຫຼາຍໆຄົນ ພາກັນຮຸມເຂົ້າໄປຊ່ອຍ ພາກັນຮຸມເຂົ້າໄປຍ້ອງ. ເມື່ອກ່ອນເປັນຄົນດີດຸໝັ່ນ ບາດໄດ້ຄົບເບິດທຸກສິ່ງທຸກຢ່າງ ຜົນສຸດທ້າຍ ສະແດງພຶດຕິກຳແບບນີ້ ພີ່ນ້ອງ ໃຫ້ຫຼາຍໆຄົນເຫັນ. ຜູ້ໃຫຍ່ຄືຊິເສຍໃຈຂະໜາດເລີຍພີ່ນ້ອງເອີຍເນາະ ເມື່ອໄດ້ເຫັນຄລິບແບບນັ້ນເນາະ. ຕອນບໍ່ໄດ້ເຮືອນ ຕອນບໍ່ໄດ້ດິນ ກໍເປັນຄົນດີໄດ໋ພີ່ນ້ອງ ແລ້ວກໍຢູທູບຫຼາຍໆຄົນກໍເຂົ້າໄປຫາເນາະ ແຕ່ບັດປັດຈຸບັນພັດ ຮອດຊິຕີກັນພີ່ນ້ອງເອີຍ. ເອົາແລ້ວບາດນີ້ເນາະ ກໍໃນຖານະທີ່ຕຸສິດກໍເຄີຍໄປແຖວນັ້ນພີ່ນ້ອງ ເຄີຍໄປເນາະ ໄປຊ່ອຍນ້ອງອ້ອມ ແລ້ວກໍເຄີຍໄປຖ່າຍຄືກັນ. ເອົາ ເວົ້າຊີ້ຊະເນາະ ເຂົານ້ອງໄລນ້ອງແຕ ຕຸສິດກໍເຄີຍໄປຊື້ຂະໜົມ ເອົາເຂົ້າ ເຄີຍເອົາເຂົ້າສານໄປຝາກຄືກັນພີ່ນ້ອງ ຕັ້ງແຕ່ຕອນຖ່າຍໃໝ່ໆ ຕອນເລີ່ມເປັນຢູທູບເບີ ຜູ້ຕິດຕາມຫຼັກພັນ 2000 ພີ່ນ້ອງ ຕອນນະ ໄປຖ່າຍນ້ອງອ້ອມ ໄປຊ່ອຍເຫຼືອນ້ອງອ້ອມເຮັດເຮືອນ ໄປຖ່າຍ ຕອນນັ້ນນະ ນ້ອງຕຸກນະພີ່ນ້ອງ ນ້ອງຕຸກນັ້ນ ຂີ້ມູກຍັງຍ້ອຍ ຂີ້ມູກຍັງຍ້ອຍ ຂີ້ມູກຍ້ອຍ ຂີ້ດັງ ຂີ້ມູກ ນ້ຳກໍບໍ່ຮອດບໍ່ອາບ ຜົມກໍບໍ່ຫວີນະ ວ່າຊັ້ນຊະ ທຸກຄົນເດ້ເນາະ. ອັນນີ້ບໍ່ໄດ້ເວົ້າເອົາເດີ ໃນຄລິບຕຸສິດກໍມີ ໃນຊ່ອງຕຸສິດມີ ພີ່ນ້ອງເອີຍ. ຕຸສິດກັບເຂົ້າໄປເບິ່ງຄລິບເກົ່າໆ ເຫັນ ແຕ່ວ່າຕອນນັ້ນເຮືອນນະຊິແລ້ວເບິດແລ້ວ ຕຸສິດໄປນະ ເຮືອນນະຊິແລ້ວເບິດແລ້ວ ແຕ່ວ່າຂາດເຂີນເລື່ອງເຂົ້າກິນ ເຂົ້ານ້ຳກິນ ແລ້ວກະຊ່ວງນັ້ນຕຸສິດໄປກະ ຊ່ວງທີ່ວ່າເພິ່ນກຳລັງເຮັດຫົວຄັນໄດນະ ຊິແລ້ວແລ້ວນະ ຖ້າຊາຕຸສິດຈື່ນະ ຫ້ອງນອນມັນຍັງຊິແລ້ວບໍ່ໄດ້ລະ ເຮົາກໍໄປ ກາຍໄປທາງນັ້ນກໍໄປຢ້ຽມໄປຢາມເບິ່ງ ພີ່ນ້ອງເອີຍເນາະ. ຕຸສິດກໍບໍ່ຮູ້ດອກພີ່ນ້ອງ ອັນນີ້ກົກປາຍສາເຫດນະ ໃຜຜິດໃຜຖືກນະ ບໍ່ຮູ້ຈັກເດີ ອັນນີ້ຂໍເວົ້າວ່າບໍ່ຮູ້ຈັກ ແຕ່ໄປເຫັນຄລິບມື້ວານນີ້ກໍເລີຍ ໂອ້ ອ້າວ ໂຕ ມັນບໍ່ໄດ້ທຳມະດາເດ້ ຜິດກັນຮຸນແຮງເດ້ອັນນີ້ເນາະ ເຖິງຂັ້ນຊິລົງໄມ້ລົງມືໃສ່ກັນເລີຍ ອັນນີ້ພີ່ນ້ອງເອີຍເນາະ ເລື່ອງນີ້ບໍ່ທຳມະດາຢູ່ເດີເນາະ ແລະບັດນີ້ພີ່ນ້ອງເອີຍ ແຕ່ວ່າເນາະ ຄືເວົ້າອັນນີ້ ຕຸສິດວ່າແຂ່ງເຮືອ ແຂ່ງລົດ ແຂ່ງມາຫຍັງກໍແຂ່ງໄດ້ ແຕ່ວ່າແຂ່ງບຸນວາສະໜາແຂ່ງກັນບໍ່ໄດ້ ບັດຄົນແບບນີ້ພີ່ນ້ອງ ຄົນແບບນີ້ ຄົນທີ່ວ່າມີພຶດຕິກຳແບບນີ້ ແຕ່ວ່າຕຸສິດບໍ່ຮູ້ດອກໃຜຜິດໃຜຖືກ ຄືວ່າແນ່ເນາະ ມີແຕ່ຜູ້ຊ່ອຍ ມີແຕ່ຜູ້ຢາກໄປຫາ ມີແຕ່ຜູ້ຊ່ອຍ ຕົວໃດບໍ່ມີກໍຊື້ໃຫ້ ເຮັດໃຫ້ ບັດຄືເຮົາເຫັນນີ້ແຫຼະນີ້ ພຶດຕິກຳທີ່ແທ້ຈິງ ມັນອອກມາໃຫ້ຊາວໂລກ ໃຫ້ຜູ້ຫຼັກຜູ້ໃຫຍ່ ໃຫ້ຫຼາຍໆຄົນເຫັນມື້ນີ້ ເສຍເບິດພີ່ນ້ອງເອີຍເນາະ. ກັບກັນບາດນີ້ ຄືຕຸສິດເວົ້ານະ ກັບກັນ ຄືນ້ອງມະນາວນີ້ນະພີ່ນ້ອງ ຕຸສິດຍົກຕົວຢ່າງ ບໍ່ໄດ້ຮັບການຊ່ວຍເຫຼືອ ແມ້ກະທັ່ງເຮືອນນີ້ກະຊິລົ້ມແຫຼະ. ຄຸນສົມບັດມີຄົບມາລະຍາດ ດຸໝັ່ນ ຄືວ່າຫັ້ນແຫຼະ ບຸນວາສະໜາ ຄືເວົ້ານະພີ່ນ້ອງ ບຸນວາສະໜາ ແຂ່ງເຮືອແຂ່ງພາຍ ມັນແຂ່ງກັນໄດ້ພີ່ນ້ອງ ແຕ່ແຂ່ງບຸນວາສະໜານະ ມັນແຂ່ງກັນບໍ່ໄດ້ອີ່ຫຼີພີ່ນ້ອງເອີຍເນາະ. ແລ້ວມາຄິດຄູ່ມື້ນີ້ ເລີ່ມລະ ເລີ່ມແຫຼະພີ່ນ້ອງ ເລີ່ມແຫຼະ ເລີ່ມ ຜູ້ຫຼັກຜູ້ໃຫຍ່ທີ່ເຄີຍແບບມີຄວາມສຸກໃນການຊ່ວຍເຫຼືອ ຊ່ວຍແຫຼະຄົນຍາກຄົນຈົນ ຄິດວ່າຊ່ອຍແຫຼະໄດ້ບຸນມີຄວາມສຸກ ແຕ່ມາເຫັນພຶດຕິກຳແບບນີ້ແຫຼະນະພີ່ນ້ອງ ພຶດຕິກຳແບບນີ້ ມັນບໍ່ໄດ້ແມ່ນວ່າເລີ່ມແຕ່ມີແຕ່ຄອບຄົວນີ້ນະພີ່ນ້ອງ ແຕ່ກໍບໍ່ໄດ້ຕິໃຜ ຄືຕຸສິດເວົ້າວ່າບາງຄອບຄົວກະເຮືອນງາມ ຕອນຜູ້ໃຫຍ່ເຮັດໃຫ້ ລົດບໍ່ມີ FC ຜູ້ໃຫຍ່ຊື້ໃຫ້ ບາດໄດ້ຄົບເບິດແລ້ວ ບໍ່ໄດ້ຢາກເວົ້າເລີຍພີ່ນ້ອງເອີຍເນາະ. ຄືເຫັນໃນຄລິບ ບາງຊ່ອງ ຫຼາຍໆຊ່ອງເພິ່ນໄປຖ່າຍ ເຮືອນກໍມີແຕ່ຂີ້ຫຍອກຂີ້ເຫຍື້ອ ຊະເຕັມເດີ່ນເຮືອນເດີ່ນຊານ ລົດຈັກກໍຂາຍ ແມ່ນຫຍັງກໍຂາຍເນາະ ໂດຍບໍ່ມີຄຸນຄ່າເລີຍ ບໍ່ມີຄຸນຄ່າອີ່ຫຍັງເລີຍ ຂອງຜູ້ຫຼັກຜູ້ໃຫຍ່ເຮັດໃຫ້ ບໍ່ມີຄ່າຫຍັງເລີຍພີ່ນ້ອງເນາະ. ມັນຊິເປັນໄປໄດ້ບໍ່ແບບນີ້ພີ່ນ້ອງ ມັນຊິໄປຕໍ່ໄດ້ບໍ່ເນາະ? ແລ້ວກໍມາບາງຄອບຄົວຄືເວົ້າອີກ ບໍ່ເອີ່ຍຊື່ເນາະ ມີຄົບເບິດ ໄດ້ຄົບເບິດ ມີເມຍສອງ ມີເມຍສາມໄດ໋ບາດນີ້ພີ່ນ້ອງເອີຍເນາະ ເຊື່ອມໄປອີກ ຈາກທີ່ຕອນບໍ່ມີຫຍັງນີ້ ດີໆເບິດ ຜູ້ໃດກໍເປັນຄົນດີເບິດ ບັດພໍມີແລ້ວ ຫຼືວ່າເຂົາເປັນແບບນັ້ນມາແຕ່ໃດບໍ່ ໃນເຮົາຈັ່ງວ່າເບິ່ງຄັກໆບາດນີ້ພີ່ນ້ອງເອີຍເນາະ ຄິດວ່າເບິ່ງໃຫ້ຄັກແນ່ ແລ້ວກະກ່ອນເຮົາຊິຊ່ອຍນີ້ຕ້ອງມີຂໍ້ໝາຍເຫດໃຫ້ເລີຍບາດນີ້ພີ່ນ້ອງເອີຍເນາະ. ອັນນີ້ໃນຄວາມຄິດຕຸສິດນະ ແລ້ວມາເຫດການເມື່ອວານນີ້ອີກເນາະ ກະຍ້ອງ ຫຼືວ່າຊົມເຊີຍບ່າວຈິດໄດ໋ພີ່ນ້ອງ. ຖ້າຫາກວ່າບໍ່ມີນ້ອງຈິດນີ້ ຫຼືວ່າບ່າວຈິດນີ້ ບໍ່ຢາກຄິດເລີຍວ່າຊິເກີດຫຍັງຂຶ້ນເນາະ. ຕ່າງຄົນຕ່າງຍ່າງເຂົ້າຫາກັນເດ້ພີ່ນ້ອງ ຈັກຊິເກີດຫຍັງຂຶ້ນເນາະ. ແຕ່ກໍບໍ່ຢາກໃຫ້ມັນເກີດດອກ ແຕ່ວ່າເວົ້າພື້ນວ່າເບິ່ງ ແຕ່ຕຸສິດບໍ່ຮູ້ດອກ ເລື່ອງລາວເປັນຈັ່ງໃດ ກໍບໍ່ໄດ້ຕິດຕາມ ແຕ່ວ່າມາເຫັນ FC ແຊມາໃຫ້ ແລ້ວກໍເຫັນ ຫ້ວຍ ເຮົາກໍເຄີຍໄປຖ່າຍຢູ່ ຄິດວ່າເຮືອນຫຼັງນີ້ເນາະ ເຄີຍໄປເບິ່ງ ເຄີຍໄປຊ່ອຍຢູ່ເດ້ວ່າ ເອົາ ຄືເປັນແບບນີ້ ຄືເກີດພຶດຕິກຳແບບນີ້ຂຶ້ນເນາະ. ໂອ້ ພີ່ນ້ອງເອີຍ ເຫັນແລ້ວກະ ນັ້ນແຫຼະ ມາຄິດມາທຽບກັນວ່າ ວັດແບບນີ້ ຄົນແບບນີ້ ບັດໄດ້ຄົບເບິດທຸກສິ່ງທຸກຢ່າງ ຊ່ອຍເບິດ. ຕຸສິດງົງອັນນີ້ແຫຼະພີ່ນ້ອງ ແຕ່ວ່າບໍ່ໄດ້ໂທດໃຜດອກ. ມາຄິດ ມັນບຸນວາສະໜາຂອງແຕ່ລະຄົນອີ່ຫຼີພີ່ນ້ອງເອີຍເນາະ. ນ້ອງມະນາວນີ້ ກັບຄອບຄົວນີ້ ຖືວ່າເປັນຄົນດີເດ້ ແຕ່ເຮືອນນະຊິຫັກເດ້ ກໍບໍ່ແມ່ນວ່າບໍ່ມີຜູ້ໃດຖ່າຍເດ້ ຕອນເປັນກະແສກະມີຜູ້ຖ່າຍຫຼາຍຄືກັນ ກະບໍ່ຕິ ຍາມມັນບໍ່ມີກະແສ ໃຜກະບໍ່ຢາກຖ່າຍ ມັນບໍ່ໄດ້ເດ້ພີ່ນ້ອງ ມັນບໍ່ໄດ້ເງິນ ກະບໍ່ມີໃຜຢາກຖ່າຍ ກະບໍ່ວ່າກັນດອກ. ແຕ່ວ່າຕູ້ສິດ ຕູ້ຄຳ ແລະ ສາວກຶມ ແລ້ວກະຖ່າຍ ບາງຄົນກະຍັງຖ່າຍຢູ່ ແຕ່ງຶດນຳອັນແບບນີ້ນະ ຄືບໍ່ມີໃຜຢາກຊ່ອຍນະ ຄືບໍ່ມີໃຜຢາກໃຫ້ໂອກາດ ຄົນທີ່ເຂົາເຫັນຄຸນຄ່າຂອງເງິນ ຂອງຜູ້ຫຼັກຜູ້ໃຫຍ່. ເບິ່ງລົດຖີບຕູ້ສິດຊື້ໃຫ້ ພຸ້ນໄວ້ຢູ່ເທິງເຮືອນພຸ້ນພີ່ນ້ອງເນາະ. ແລະຕູ້ສິດຄິດວ່າ ຄາດການວ່ານະ ຄາດການວ່າ ຖ້າຍັງເປັນແບບນີ້ຕໍ່ໄປນີ້ ຜູ້ຫຼັກຜູ້ໃຫຍ່ໃຈບຸນ ຜູ້ທີ່ວ່າເພິ່ນລ່ຳເພິ່ນລວຍ ມີເງິນມີຄຳນີ້ ເພິ່ນຊິຊ່ອຍ ເພິ່ນກໍຊິບໍ່ກ້າຊ່ອຍແລ້ວໄດ໋ບາດນີ້ພີ່ນ້ອງ. ຊ່ອຍໄປແລ້ວພັດວ່າ ບາງຄົນກໍຜົວເມຍຜິດກັນ ຜິດກັນ ບາງຄົນກໍໄດ້ຍາດເຮືອນຍາດຊານກັນ ບາງຄົນກໍພໍໄດ້ແລ້ວ ຢູ່ບໍ່ເຢັນ ຢູ່ບໍ່ເປັນເຢັນສຸກ ຍາດກັນ ຜິດຖຽງກັນ. ບາງຄົນກໍປະກັບຜົວ ໃຫ້ໄປຊື້ໄປຊະ ຜົວຖິ້ມຜົວປະ ມາຢູ່ຕູບ ຢູ່ປ່າຢູ່ດົງ ບາດໄດ້ແລ້ວ ເຮືອນຊານແລ້ວ ຜົວກັບມາ ຜົວມາຄືນບາດນີ້ ມາຄືນກໍມາສ້າງບັນຫາອີກບາດນີ້ ກິນເຫຼົ້າເມົາຢາ ສູບມ້າດົມກາວອີກ ບັນຫາມັນເກີດບາດນີ້ພີ່ນ້ອງ. ນີ້ແຫຼະຕຸສິດຄິດວ່າ ຕໍ່ໄປນີ້ອັນຕະລາຍພີ່ນ້ອງ ອັນຕະລາຍໂລດແບບນີ້ ອັນຕະລາຍ ມັນຊິສົ່ງຜົນກະທົບຕໍ່ຜູ້ຫຼັກຜູ້ໃຫຍ່ ທີ່ເພິ່ນມີຈິດໃຈບຸນຢາກຊ່ອຍ ແຕ່ເພິ່ນກໍລະວັງ ເພິ່ນກໍຢ້ານແລ້ວບາດນີ້ ມັນກໍເສື່ອມ ຄ້າຍມັນເສື່ອມລົງແລ້ວບາດນີ້ພີ່ນ້ອງ ເສື່ອມລົງແຮງແລ້ວ ຄັນເປັນແບບນີ້ເນາະ. ສອງຄົນນີ້ ສອງເທື່ອເລີຍເນາະ. ຕອນນັ້ນຕຸສິດ ຕອນນັ້ນນະ ທ້າທາຍຢາກມາຫາ ຢາກມາຕີຢູ່ເຮືອນ ອັນນັ້ນເຄສໜຶ່ງ ອັນນະ ຢາກມາຫາ ມີເລື່ອງບໍ່ພໍມົກພໍໃຈ ຢາກມາຫາ ມຶງກູສູກຳປັ້ນ. ອັນນີ້ພັດຢາກຍ່າງໃສ່ກັນເລີຍ ອັນນີ້ພີ່ນ້ອງເອີຍເນາະ ຜູ້ແບບຜູ້ໄປຊ່ອຍເຫຼືອນະເນາະ ກັບອັນນ່າ ຜູ້ເຮົາ ຜູ້ທຸກຍາກວ່າໄປຊ່ອຍເຫຼືອ ກັບຜູ້ໄປເອົາມາລົດ ຊິຕີກັນແລ້ວບາດນີ້ພີ່ນ້ອງເອີຍເນາະ. ຜູ້ນັ້ນກະບໍ່ພັງໜ້າພັງຫຼັງເລີຍ ຜູ້ທີ່ທຸກຍາກກະໄດ້ ຜູ້ທີ່ວ່າບໍ່ຄິດແດ່ບໍ່ ອັນນັ້ນແບບວ່າ ຈັກບໍ່ຮູ້ວ່າໃຜຜິດໃຜຖືກ ຕຸສິດກະໄດ້ເນາະ. ແຕ່ວ່າມາເບິ່ງຄລິບແລ້ວກະ ກໍເລີຍວ່າ ເອົ້າ ມານັ່ງເວົ້າເບິ່ງດູເນາະ ມານັ່ງອອກຄວາມຄິດຄວາມເຫັນໃຫ້ດູຈັກບາດ. ແຕ່ສຳລັບຕຸສິດນະ ຖ້າມັນເປັນແບບນີ້ເນາະ ຖ້າມັນເປັນແບບນີ້ນີ້ ມັນມີບັນຫາເດ້. ເບິ່ງນະ ສັງເກດເຂົ້າໄປເບິ່ງຄລິບນະ ຕຸສິດຈັ່ງເຂົ້າໃຈເດ້ ມັນມີບັນຫາເດ້. ຖາມວ່າຄອບຄົວນີ້ ເຖົ້າໄລນາງແຕນີ້ ເຂົາຢາກໄດ້ຢູ່ບໍ່? ເຂົາຢາກໄດ້ເຮືອນກັບດິນນີ້ ຂ້ອຍສັງເກດເບິ່ງນີ້ ເຂົາກໍຢາກໄດ້ ແຕ່ເຂົາບໍ່ຢາກໃຫ້ໃຜເຂົ້າໄປສໍ້ເຂົາ ເຂົາບໍ່ຢາກໃຫ້ໃຜໄປເຂົ້າໄປຕັດສິນ ເພາະວ່າເຂົາຢາກຈັດການກັນເອງ ເທິງພໍ່ເທິງແມ່ ເທິງເຖົ້າໄລເຖົ້າໄຊແມ່ນຫຍັງ ເຂົາຢາກໄປຈັດການກັນເອງ ຄວາມໝາຍນະພີ່ນ້ອງ ເຂົາບໍ່ຢາກໃຫ້ໃຜໄປວຸ່ນວາຍ. ວັນນີ້ກໍເລີຍ ແຕ່ວ່າຄັນຊິຫ້າມຢູທູບເບີເຂົ້າໄປຖ່າຍກໍຫ້າມບໍ່ໄດ້ບາດນີ້ ກໍເລີຍແບບ ອັດອັ້ນໃຈມາຫຼາຍມື້ເດ້ ຫຼາຍຄົນເຂົ້າໄປຖ່າຍ ບາດນີ້ເລີ່ມຢາກຫງຸດຫງິດ ເລີ່ມບໍ່ພໍມົກພໍໃຈ ເລີ່ມສະແດງອາການໄດ້ບາດນີ້ ສີໜ້າສີຕາ ກໍເລີຍລະເບີດວານນີ້ເນາະ ລະເບີດອອກມາບາດນີ້. ບາດນີ້ ເຂົ້າໃຈເນາະ ທາງຜູ້ຫຼັກຜູ້ໃຫຍ່ນີ້ນະ ພີ່ນ້ອງ ຕຸສິດສັງເກດ ຜູ້ທີ່ວ່າເພິ່ນສ້າງເຮືອນສ້າງຊານໃຫ້ ເພິ່ນພັດຢາກໃຫ້ເຂົາຢູ່ນຳກັນບາດນີ້ ແຕ່ວ່າບໍ່ໃຫ້ໃຜແບບຂາຍມາຫຍັງ ຫຼືວ່າ ແຕ່ໃຫ້ຢູ່ນຳກັນ ມີສິດເທົ່າທຽມກັນເນາະ ໃຫ້ນ້ອງແຕ ນ້ອງໄລ ນ້ອງຕຸກ ນ້ອງຕິກບໍ ນ້ອງແຕ ນ້ອງສາວນ້ອງແຕ ຫຼາຍຄົນເຕີບໄດ໋ພີ່ນ້ອງ ສາມຄົນບໍ ຫຼືສອງຄົນຕອນນັ້ນ ຜູ້ນ້ອຍກໍມີ ຜູ້ນ້ອຍອີ່ຫຼີກໍມີເນາະ ຕອນນັ້ນເນາະ. ບັດນີ້ຕຸສິດກໍຢາກໃຫ້ຜູ້ໃຫຍ່ເຂົ້າໃຈວ່າ ມັນເປັນໄປບໍ່ໄດ້ດອກ ເຂົາຊິຢູ່ນຳກັນໄດ້ ເພາະວ່າຂະໜາດເບິ່ງກໍລະຫອງລະແຫງແລ້ວ ເຂົາຊິຕີຮອດຜູ້ໄປຊ່ອຍເຂົາ ຄິດຊ່ຳນັ້ນແຫຼະ ເຂົາຊິຕີ ເຂົາບໍ່ສົນວ່າຜູ້ໄປຊ່ອຍແຫຼະ ຄອບຄົວເຂົາເອງນະ ເຂົາບໍ່ສົນຫຍັງດອກເນາະ. ຫຼືວ່າອີກກໍລະນີໜຶ່ງ ບາດນີ້ພີ່ນ້ອງ ມັນເປັນແບບນີ້ເດີ ຕຸສິດຊິເວົ້າເດີ ຖືກຫຼືຜິດທຸກຄົນ ຕຸສິດໃນເວົ້າໃນມຸມຂອງຕຸສິດ ນ້ອງຕຸກບໍ ອັນຖືພານະ ກັບທ້າວໄຊບໍ ຫຼືວ່າທ້າວໄລ ທ້າວໄຊບໍ ທ້າວໄລເປັນອ້າຍເນາະ ບາງທີນັ້ນ ເຂົາບໍ່ໄດ້ຜິດກັນກໍມີ ເຂົາບໍ່ໄດ້ຜິດກັນກໍມີ ແຕ່ວ່າເຂົາລົງໄປຢູທູບ ເພື່ອຫຍັງເດີພີ່ນ້ອງເດີ ເພື່ອຫຍັງ? ໜຶ່ງເນາະ ໜຶ່ງ ອາດຊິເປັນເພື່ອຄວາມສະບາຍໃຈຂອງເຂົາ ຜົວເມຍເຂົາຈະເພື່ອນ ສອງ ເພາະວ່າເຂົາເຫັນຢູທູບເບີມາຖ່າຍເດີ ຢູທູບເບີມາຖ່າຍ ເຂົາກໍລຽກຄະແນນ ເອີ້ນຄະແນນຄວາມສົງສານ ຈາກຜູ້ຫຼັກຜູ້ໃຫຍ່ FC ຈາກຢູທູບເບີ ວ່າບໍ່ມີເຮືອນ ວ່າລົງມານອນຕູບ ທາງນ້ອງຕຸກນີ້ນະ ລົງມານອນຕູບນອນຫຍັງ ເພື່ອຢາກໃຫ້ຜູ້ຫຼັກຜູ້ໃຫຍ່ນີ້ ຜູ້ທີ່ລ່ຳລວຍນີ້ ເຫັນມົກເຫັນໃຈ ອີ່ຕົນສົງສານໃນຕົງນີ້ ແລ້ວກໍຖືພານີ້ ເຮັດເຮືອນໃຫ້ ເຮັດເຮືອນໃຫ້ໃໝ່ ຫຼັງໃໝ່ ວ່າຊັ້ນຊະ ຢາກໄດ້ຫຼັງໃໝ່ ແລ້ວມັນຊິໄດ້ຄົນລະຫຼັງ ບາດນີ້ແລ້ວກະ ແຮັບປີ້ເອັນດິ້ງ ນີ້ ໂຕນີ້ພີ່ນ້ອງ ຄິດວ່ານະ ຖືກຫຼືຜິດ ໃນມຸມຂອງຕຸສິດເດີ ບໍ່ໄດ້ວ່າໃຫ້ໃຜ ບໍ່ໄດ້ໂຈມຕີໃຜເດີພີ່ນ້ອງ ອອກມາເວົ້າໃນເຫດການທີ່ມັນເກີດຂຶ້ນ ແລະ ເນາະ ບາງທີເຂົາອາດບໍ່ໄດ້ຜິດກັນດອກ ແຕ່ເຂົາເວົ້າເຂົ້າໃຈກັນ ໃຫ້ຊຸໂຕລົງໄປຢູ່ຢູທູບເດີ ຢູທູບສະແດງ ເພື່ອວ່າຜູ້ຫຼັກຜູ້ໃຫຍ່ເຫັນແລ້ວວ່າຊຸມໂຕນອນຕູບ ບາງທີຊຸມໂຕໄດ້ເຮືອນອີກຕ່າງຫາກກໍມີ ຫຼືວ່າ ເນາະ ແລະ ບາດນີ້ນີ້ ຜູ້ຫຼັກຜູ້ໃຫຍ່ພັດບໍ່ແບບຊັ້ນ ບາດນີ້ຜູ້ຫຼັກຜູ້ໃຫຍ່ທີ່ເພິ່ນເຮັດເຮືອນຫຼັງທຳອິດໃຫ້ແລ້ວພັດ ເພິ່ນວ່າ ເອົ້າ ເຮັດໃຫ້ແລ້ວ ຄືບໍ່ຢູ່ນຳກັນ ເປັນຫຍັງຄືບໍ່ຢູ່ນຳກັນ ບາດນີ້ ບີບເຂົ້າມາເລີຍ ບາດນີ້ເລື່ອງຈິງເລີ່ມບີບເຂົ້າມາແຫຼະ ຖາມຈີ້ຈັ້ນຈໍ້ ກໍໃຫ້ຢູທູບເບີໄປຖາມເລີຍໆ ບາດນີ້ ຖາມເຖິງພໍ່ເຖິງແມ່ ຖາມເຖິງນາຍບອກນາຍບ້ານໂລດ ບີບ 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 ບີບເຂົ້າໂລດ ມັນໂລດກົດດັນບາດນີ້ ກົດດັນກັນໄປກັນມາບາດນີ້ ກໍເລີຍລະເບີດເນາະ ຫຼືວ່າຢູ່ນຳກັນບໍ່ໄດ້ ເວົ້າງ່າຍໆ ຫຼືວ່າເຫດຜົນທີ່ຢູ່ນຳກັນແລະຜິດກັນ ເພາະວ່ານ້ອງຕຸກນີ້ພັດເປັນນ້ອງຂອງນ້ອງແຕ ນ້ອງແຕບໍ່ຢູ່ແລ້ວບາດນີ້ ປະກັນແລ້ວກໍເທົ່າໃດກໍເລີຍລະຫອງລະແຫງ ຢູ່ນຳກັນກໍແນມໜ້າກັນກໍຍາກ ເຮົາບໍ່ຮູ້ເດ້ ເຮົາບໍ່ຮູ້ ເວລາຢູທູບບໍ່ຖ່າຍເຂົາຢູ່ກັນແບບໃດ ຈັກໃຜເກັ່ງ ຈັກໃຜບໍ່ເກັ່ງ ຈັກໃຜແພ້ໃຜບາດນີ້ເນາະ ຊ້ຳບໍ່ນຳບໍ່ໄລ່ ບັດໄດ້ເມຍໃໝ່ອີກບາດນີ້ເນາະ. ແລະເລື່ອງລາວຈັກມັນເປັນແນວໃດບາດນີ້ ກໍບໍ່ຮູ້ພີ່ນ້ອງເນາະ. ນີ້ແຫຼະ ເພາະສະນັ້ນແລ້ວ ຕຸສິດວ່າ ມັນບໍ່ດີເລີຍ ເກີດເຫດການແບບນີ້ຂຶ້ນ. ເຂົ້າໃຈແຫຼະວ່າ ບໍ່ມີໃຜຢາກໃຫ້ມັນເກີດ ເຂົ້າໃຈເລື່ອງນີ້ ນີ້ແຫຼະ. ແຕ່ວ່າການທີ່ຢູທູບເບີເຮົາຄືກັນ ເຮົາຊິໄປຊ່ອຍໃຜ ໃຫ້ເບິ່ງຄັກໆເນາະ ໃຫ້ເບິ່ງຄັກໆ ພີ່ນ້ອງເອີຍ ວ່າຊີ້ຊະເນາະ. ຊ່ອຍຄົນບໍ່ແມ່ນວ່າບໍ່ດີ ດີ ດີເດ້ ແຕ່ເຮົາຕ້ອງຊ່ອຍຄົນໃຫ້ມັນຖືກ ເຮົາຕ້ອງເບິ່ງຄັກໆເນາະ. ບໍ່ໄດ້ໂທດໃຜ ບໍ່ໄດ້ໂທດໃຜວ່າຢູທູບເບີຄົນໃດບໍ່ດີ ຄືຄວາມໝາຍວ່າ ແລະກໍຜູ້ໃຫຍ່ຄືກັນ ໃຫ້ຜູ້ໃຫຍ່ຕ້ອງເບິ່ງຄັກໆໃນຄລິບ ຕ້ອງເບິ່ງຄັກໆ ແລ້ວຕ້ອງເບິ່ງໃຫ້ອອກວ່າຄລິບໃດມັນມີການຈັດສາກບໍ່ ມັນມີການຕຽມ ມັນມີການສະແດງ ແລະບຸກຄົນຜູ້ນີ້ ເຮົາຕ້ອງເບິ່ງວິເຄາະຄັກໆວ່າ ເຂົາຜູ້ທີ່ທຸກຍາກນີ້ ເຂົາທຸກຍາກແບບໃດ? ບາງທີຜູ້ໄປຖ່າຍນີ້ກໍຖືກຕົວະນຳກໍມີ ພີ່ນ້ອງ ບໍ່ຈັກຄືກັນ ຖືກຕົວະ ຕົວະກໍເລີຍ ເຮົາກໍຖ່າຍທອດອອກໄປ ໂດຍທີ່ເຮົາກໍດ້ວຍຄວາມເປັນຫ່ວງ ຍ້ອນວ່າຢາກໃຫ້ໄດ້ຮັບການຊ່ວຍເຫຼືອເນາະ. ແລ້ວບັດນີ້ນີ້ ເຮົາຕ້ອງເບິ່ງຄັກໆ ພີ່ນ້ອງ ທັງຜູ້ໃຫຍ່ນຳເນາະ ຕຸສິດບໍ່ໄດ້ວ່າຈັ່ງຊັ້ນຈັ່ງຊີ້ດອກ ເບິ່ງວ່າບຸກຄົນນີ້ທຸກຍາກແບບໃດ ສຳຄັນເຮົາໄປຖາມຄົນໃນບ້ານເຂົາ ຖາມພໍ່ບ້ານ ຄືນ້ອງມະນາວນີ້ໄປເລາະຖາມໂລດເບິດບ້ານນີ້ ເບິດບ້ານໂຄກ ເຫຼືອແຕ່ນ້ອງມະນາວ ເຮືອນນ້ອງມະນາວນີ້ບໍ່ມີລົດໄຖ ແລະທຸກຍາກກວ່າໝູ່ ແລະທຸກຍາກບໍ່ແມ່ນວ່າເຂົາຂີ້ຄ້ານອີກ ຂ້ອຍຖາມຫຼາຍຄົນແລ້ວ ຍ້ອນວ່າບໍ່ມີຜູ້ນຳພາ ຄອບຄົວກໍບໍ່ສົມບູນແບບ ມີແຕ່ຜູ້ເຈັບຜູ້ໂຊ ຜູ້ໜຶ່ງເປັນແບບໜຶ່ງ ຜູ້ໜຶ່ງເປັນແບບໜຶ່ງ ຄືທຸກຄົນຮູ້ຕາມຄລິບເລີຍພີ່ນ້ອງເອີຍເນາະ. ແລ້ວກໍຈັກໃຜຊິເປັນຄົນໄປຫາເງິນຫາຄຳ ນ້ອງເຕີກໍຕ້ອງໄດ້ເບິ່ງແມ່ເບິ່ງເອື້ອຍ ແມ່ກໍພໍແຕ່ຊ່ຳນັ້ນ ເອື້ອຍນ້ອງມະນາວກໍພໍແຕ່ຊ່ຳນັ້ນ ຄືທຸກຄົນຮູ້ ເຫັນບໍ່? ເພາະສະນັ້ນ ຕຸສິດຄິດວ່າຕ້ອງເບິ່ງຄັກໆ ບາດນີ້ຕ້ອງເບິ່ງຄັກໆເນາະ ຖ້າເບິ່ງບໍ່ຄັກຄືເຫັນໄດ້ນີ້ ຜົນມັນຕາມມານີ້ ຫຼືວ່າຕ້ອງມີ ຄືຕຸສິດເຫັນບໍ່ ຄືນ້ອງໝາຍນີ້ ບໍ່ຂາຍບໍ່ໄດ້ ຖ້າເຈົ້າມີພຶດຕິກຳບໍ່ດີ ແມ່ນຫຍັງ ສາມາດຍຶດຄືນ ເຮັດແບບນັ້ນໂລດ ໝາຍເຫດໄວ້ ສາມາດຍຶດຄືນ ຫຼືວ່າມອບໃຫ້ຄົນອື່ນ ຫຼືວ່າມອບໃຫ້ເປັນຊັບສິນຂອງລັດຂອງບ້ານໄປເລີຍ ໃຫ້ເພິ່ນໄປໃຊ້ໃຫ້ເປັນປະໂຫຍດ ດີກວ່າໃຫ້ຄົນຊົ່ວ ດີກວ່າໃຫ້ຄົນບໍ່ຮູ້ຈັກຄຸນຄ່າຂອງຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍນະ ບໍ່ຕ້ອງໃຫ້ຫົວເຂົາ ໃຫ້ເຂົາທຸກ ໃຫ້ເຂົາໄປຫາກິນເອງ ຄັນແບບນັ້ນ ບໍ່ຕ້ອງຊ່ອຍ ຊ່ອຍຄົນທີ່ຄວນທີ່ຈະໄດ້ຮັບການຊ່ອຍເຫຼືອ ຊ່ອຍຄົນທີ່ມີພຶດຕິກຳດີ ຄຸນສົມບັດດີ ມາລະຍາດດີ ດຸໝັ່ນເນາະ ພີ່ນ້ອງ. ແລະກໍລະນີນີ້ນະ ຖ້າວ່າເປັນຕຸສິດເດີ ອັນນີ້ໃນຄວາມຄິດເນາະພີ່ນ້ອງ ຫາກເກີດແບບນີ້ ຖ້າເກີດແບບນີ້ນະ ຫຼາຍໆຄົນກະເຫັນວ່າເຮົານີ້ເປັນຄົນໄປຊ່ອຍ ພໍ່ບ້ານກະເຫັນ ແລະກະຄົນໃນບໍລິເວນນັ້ນກະເຫັນ. ຖ້າເຂົາເກັ່ງແບບນີ້ເນາະ ຄັນວ່າເຂົາເກັ່ງເບິດຄອບຄົວ ກະບໍ່ຮູ້ດອກວ່າເຂົາຜິດກັນຫຍັງຫັ້ນນະ. ສົມມຸດວ່າມັນມີບັນຫາ ເວົ້າງ່າຍໆວ່າມັນມີບັນຫາ ມັນບໍ່ລົງລອຍກັນແຫຼະ ເຈລະຈາກັນກະບໍ່ໄດ້ ຢາກຕີຢາກຂ້າກັນແຫຼະ ມຶງກູສູ້ກຳປັ້ນແຫຼະ ຄັນມີປືນກະຢ້ານຍິງກັນນະພີ່ນ້ອງ. ມັນຊິເກີດການສູນເສຍຫຼາຍກວ່ານີ້ພີ່ນ້ອງເອີຍເນາະ ຖ້າເປັນແບບນີ້ນະ. ແລະກະຖ້າຕຸສິດເປັນນາຍບ້ານນະ ແນະນຳເລີຍ ຂາຍແລ້ວກະຈົບ ເອົາເງິນສົ່ງຜູ້ໃຫຍ່ ຫຼືວ່າແລ້ວແຕ່ຜູ້ໃຫຍ່ເພິ່ນຢາກເອົາໄປຊ່ອຍທາງອື່ນ. ເຂົາບໍ່ໄດ້ຢາກໃຫ້ວຸ່ນວາຍໃນຊີວິດເຂົາເດ້ ເຂົາເວົ້າ ມາຫຍັງກະດັກກະດໍ ດຸຫຍັງ ບໍ່ຕ້ອງມາດອກ ເຮ້ຍ ມາເຮັດຫຍັງວະ. ຖ້າໃນເຂົາຄິດແບບນັ້ນແຫຼະ ຂາຍໄປເລີຍເນາະ ຂາຍໄປເລີຍ ຂາຍໄປເລີຍກະຄືຈົບ ເຂົາກະບໍ່ຕ້ອງການແລ້ວ. ແຕ່ເຮົາກະຕ້ອງແນະນຳບອກກັບຜູ້ໃຫຍ່ນະ ຖ້າສົມມຸດເປັນຕຸສິດນະ ມັນບັນຫາມັນຫຼາຍເດ້ ມັນເກີດບັນຫາຫຼາຍອັນຫຼາຍຢ່າງເນາະ. ແນະນຳໄປເລີຍ ແນະນຳຜູ້ຫຼັກຜູ້ໃຫຍ່ໄປເລີຍວ່າເປັນຈັ່ງຊີ້ ຈັ່ງຊີ້ ຈັ່ງຊີ້. ຕໍ່ໄປເກັບໄວ້ກະມີບັນຫາຄືເກົ່າ ມັນຫຼາຍຄົນນະ ເວົ້າງ່າຍໆ ມັນຫຼາຍຄົນນະ ກຳມະສິດມັນຫຼາຍຄົນ ມັນຫຼາຍຄົນຢູ່ນີ້ ເຄື່ອງຂອງອັນດຽວນະ ມັນຫຼາຍຄົນໂພດ. ຜູ້ນີ້ກໍມີຊື່ ຜູ້ນີ້ກໍມີຊື່ ມີ ແຕ່ວ່າບໍ່ລົງລອຍກັນ ຜິດຖຽງກັນ ບໍ່ຖືກກັນເດ້ເນາະ. ຊັ້ນກໍຂາຍ ຂາຍແລ້ວກໍມີຈັກຄົນ ສີ່ຄົນແຫຼະ ຫານເອົາເງິນແບ່ງໃຫ້ເຂົາ ຈົບ ພີ່ນ້ອງເອີຍເນາະ. ແຕ່ຄືນ້ອງມະນາວບັດນີ້ ຄຳວ່າຖ້າຕຸສິດ ໃນຄວາມຄິດຕຸສິດ ແລ້ວກໍຜູ້ໃຫຍ່ເດ້ ແລ້ວກໍ FC ນີ້ ແມ່ນໃຫ້ໃສ່ຊື່ນ້ອງມະນາວເບິດ ນັບແຕ່ລົດໄຖ ຄັນວ່າມີຫັ້ນນາ ຄັນວ່າມີພີ່ນ້ອງ. ແຕ່ນີ້ແຫຼະ ມັນພັດບຸນວາສະໜາ ມັນບໍ່ຄືກັນ ບຸນວາສະໜານ້ອງມະນາວກັບບາງຄົນ ຄິດວ່າຄວາມດີນີ້ບໍ່ມີສ່ຳນ້ອງມະນາວເນາະ ແຕ່ມີແຕ່ຜູ້ຫຸ້ມໄປຢາກຊ່ອຍພີ່ນ້ອງເອີຍ ມີແຕ່ຜູ້ຢາກຊ່ອຍ ມີແຕ່ຜູ້ອີ່ຕົນ ແຕ່ນ້ອງມະນາວນີ້ ເອີຍ ພີ່ນ້ອງເອີຍເນາະ ກໍຄືວ່າບຸນວາສະໜາຂອງໃຜຂອງມັນເນາະ ບໍ່ໄດ້ໂທດໃຜດອກພີ່ນ້ອງເອີຍ ພຽງແຕ່ວ່າອອກມາເວົ້າໃນມຸມຂອງເຮົາເນາະ ເຮົາມາເຫັນແບບນີ້ແລ້ວກໍຕົກໃຈໄດ໋ ຕຸສິດກໍໄດ້ ແບບນີ້ກໍມີເນາະ. ເພາະສະນັ້ນນີ້ ເຮົາຜູ້ເປັນຜູ້ໄປຖ່າຍ ຫຼືວ່າສະພານບຸນນີ້ ເຮົາຕ້ອງເດັດຂາດພີ່ນ້ອງ ເຮົາຕ້ອງເດັດຂາດ ເຮົາຕ້ອງບໍ່ເອົາແອ້ກັບເຂົາ ເວົ້າເດັດຂາດ ເຂົາແຂງມາແລ້ວກໍຕັດສິນໃຫ້ ຕັດສິນໃຫ້ຂາດໄປເລີຍເນາະ ເຮັດຄ້າງໆຄາໆນີ້ຖືວ່າ ໂອ້ ອັນຕະລາຍເດ້ ເຂດແບບນີ້ນະ ເຂດແບບນີ້ອັນຕະລາຍຫຼາຍເນາະ ເຖິງຂັ້ນຊິລົງໄມ້ລົງມື ຫຼືວ່າຊິຕີຊິຂ້າກັນນີ້ ໂອ້ ກໍບໍ່ຮູ້ວ່າຊິເກີດຫຍັງຂຶ້ນໄດ໋ເນາະ ຄັນວ່າຄົນບໍ່ເຫັນນະນາ ພີ່ນ້ອງເນາະ. ໃຄແຕ່ວ່າມີກຳມະການເນາະ ວານເນາະ ໃຄແຕ່ມີອັນ ບໍ່ຈິດເນາະ ພີ່ນ້ອງເອີຍເນາະ. ຖືວ່າຕັ້ງແຕ່ຕຸສິດເປັນຢູທູບມາ ກໍຫາກກໍເຄີຍເຫັນນີ້ໄດ໋ ພີ່ນ້ອງເອີຍ ຫາກກໍເຄີຍເຫັນເນາະ ແຕ່ບໍ່ຮູ້ວ່າຕົ້ນປາຍສາເຫດ ເລື່ອງລາວມັນເປັນຈັ່ງໃດ ໃຜຜິດໃຜຖືກ ກໍບໍ່ຮູ້ດອກ ພີ່ນ້ອງເອີຍເນາະ. ເຫັນຄລິບກໍເລີຍ ໂອ້ ຊ່າງເປັນແທ້ອັນນີ້ເນາະ ພີ່ນ້ອງເອີຍ ເອົາ ສຳລັບຄລິບນີ້ກະ ດຽວຂໍແຈ້ງຜູ້ຫຼັກຜູ້ໃຫຍ່ FC ກ່ອນ ແຕ່ວ່າບໍ່ໄດ້ໄປຫານ້ອງມະນາວຢູ່ນະ ພີ່ນ້ອງເອີຍ ມື້ນີ້ຊິພາພີ່ອ້າຍເຂົ້າໃນເມືອງກ່ອນເນາະ ຊິພາອັນຜົວເອື້ອຍ ຜົວສາວກຶມມາແຫຼະ ພີ່ນ້ອງເອີຍ ຜົວສາວກຶມມາແຫຼະ ພາອ້າຍໄປໃນເມືອງກ່ອນເນາະ ພາອ້າຍໄປວຽກກ່ອນ ແລ້ວກໍຟັງເບິ່ງຊ່ວງແລງ ຊ່ວງແລງພຸ້ນແຫຼະ ຊິກັບມາແລ້ວຈັ່ງຊິໄປຢອກນ້ອງມະນາວ ນ້ອງມະນາວເນາະ. ເລື່ອງເຕັນນະ ຕຸສິດໄປຖາມແລ້ວ ພີ່ນ້ອງເອີຍເນາະ ເຕັນນ້ອງມະນາວນະ ຊຸດໜຶ່ງມັນຊິມີເຕັນ ມີໂຕະ ມີຕັ່ງ ຊຸດໜຶ່ງ 250,000 250,000 ກີບ ຫຼືວ່າເກືອບ ລາວໆ ເກືອບ 500 ບາດເນາະ ແຕ່ບໍ່ຮອດດອກ ແຕ່ວ່າເກືອບ ເວົ້າງ່າຍໆຊະເນາະ ສະເລ່ຍໃຫ້ເບິ່ງ 250,000 ກີບເນາະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຈັ່ງໃດ ມື້ແລງຈັ່ງວ່າກັນ ຈັ່ງໄປເຮືອນນ້ອງມະນາວເນາະ. ມັນກໍຫຼາຍມຸມມອງ ພີ່ນ້ອງເອີຍ ອັນນີ້ໃນມຸມມອງຂອງຕຸສິດ ລອງອອກມາເວົ້າໃນເຫດການທີ່ມັນເກີດຂຶ້ນເນາະ ແລ້ວກະຂໍເບິ່ງແບບຫ່າງໆ ຂໍເປັນກອງເຊຍແບບຫ່າງໆ ພີ່ນ້ອງເອີຍເນາະ. ກໍມີແຕ່ເປັນກຳລັງໃຈໃຫ້ເບິດທຸກຄົນນັ້ນແຫຼະ ພີ່ນ້ອງເອີຍເນາະ ໃນການທຳຄວາມດີ ໃນການເຮັດດີ. ຕຸສິດນີ້ມັກຄົນເຮັດດີ ພີ່ນ້ອງ ມັກຄົນເຮັດດີ ມັກຄົນທຳດີ ເປັນກຳລັງໃຈໃຫ້ສະເໝີ ໃນການຄົນທີ່ທຳດີ ເຮັດຄວາມດີເນາະ. ເຖິງວ່າບາງສິ່ງບາງຢ່າງເນາະ ມັນເດີນຮ່ວມກັນບໍ່ໄດ້ກໍຕາມ ພີ່ນ້ອງເອີຍເນາະ ແຕ່ຜູ້ໃດທີ່ທຳຄວາມດີ ເຮົາຊົມເຊີຍນຳ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ສຳລັບຄລິບນີ້ ຕຸສິດກະຊິຂໍເວົ້າປະມານນີ້ເດີ ພີ່ນ້ອງ. ຈັ່ງໃດກະຝາກທຸກຄົນເປັນກຳລັງໃຈໃຫ້ຕຸສິດແດ່ ພີ່ນ້ອງ ກົດຕິດຕາມ ຄອມເມັນ ກົດໄລ ກົດແຊ ມາເປັນກຳລັງໃຈຕຸສິດແດ່ເດີ ພີ່ນ້ອງເດີ. ແລະກະຕຸສິດຂໍໃຫ້ທຸກຄົນທຸກທ່ານ ຈົ່ງມີສຸຂະພາບແຂງແຮງ ຢູ່ດີມີແຮງ ບຸນຮັກສາເທວະດາຄຸ້ມຄອງເດີພີ່ນ້ອງ. ສຸດທ້າຍນີ້ກະກ່າວຄຳວ່າ ສະບາຍດີພີ່ນ້ອງ.